ປາຕິໂທ ພໍ່ແມ່ພີ່ນ້ອງປະຊາຊົນບ້ານເວີນຂາວ ນາງສຸກສະຫວັນ ເມືອງໂຂງ ແຂວງຈຳປາສັກ ຄົ້ນພົບພະພຸດທະຮູບຈຳນວນເທົ່າໃດ 105 ອົງ ຢູ່ໃຕ້ດິນຂ້າງເຮືອນ ວັນທີ 11 ມັງກອນ ພໍ່ແມ່ພີ່ນ້ອງ ເພິ່ນໄດ້ຄົ້ນພົບພະພຸດທະຮູບເນາະ ຢູ່ປະເທດລາວ ພໍ່ແມ່ພີ່ນ້ອງ. ໂອ້ ກໍຖືວ່າຄວາມອຸດົມສົມບູນຂອງເຄື່ອງລາງຂອງຂັງ ຫຼືວ່າພະພຸດທະຮູບແຕ່ເກົ່ານີ້ ເພິ່ນກໍຍັງຝັງໄວ້ຕາມດິນຕາມດອນເນາະ ພໍ່ແມ່ພີ່ນ້ອງ. ບ່າວບາງກໍບໍ່ເຄີຍເຫັນຈັກເທື່ອເດ້ອັນນີ້. ພະພຸດທະຮູບກໍຫຼາຍອົງ ພໍ່ແມ່ພີ່ນ້ອງ ຈົນຮອດວ່າ 105 ອົງ. ກະມີອົງນ້ອຍອົງໃຫຍ່ເນາະ ເພິ່ນກໍພາກັນແຕ່ງຂັນມາຫົດມາສົງຫັ້ນແຫຼະເນາະ. ບໍ່ເຄີຍເຫັນເດ້ ຊາວບ້ານກໍພາກັນມາເບິ່ງ ພໍ່ແມ່ພີ່ນ້ອງ. ປາໂທ້ ບໍ່ວ່າຈະເປັນອີ່ຫຍັງແດ່ ໄຫແຕກແດ່ບໍ ນີ້ເນາະ ກໍເປັນພະພຸດທະຮູບເກົ່າແກ່ ອົງນ້ອຍໆ ອົງໃຫຍ່ໆ ສາທຸ ເປັນບຸນ ເປັນບຸນຕາທີ່ໄດ້ເຫັນເດີພີ່ນ້ອງເອີຍ. ນີ້ແມ່ນມີພະທອງນຳກໍບໍ່ຈັກແຫຼະ ເປັນຂອງເກົ່າຂອງແກ່ບູຮຳບູຮານເລີຍ. ນີ້ເຫັນບໍ່ ເພິ່ນຈັບໄປເບິ່ງນະພີ່ນ້ອງ. ເຮົາໄດ້ເຫັນກໍເປັນບຸນຕາຂອງເຮົາແລ້ວເນາະ FC ເນາະ. ບ່າວບາງກໍເຫັນເພິ່ນລົງຂ່າວ ແລ້ວກໍເລີຍວ່າ ເອົ້າ ເອົາມາຝາກ FC ໃຫ້ FC ໄດ້ຮູ້ຈັກກ່ອນ ໃຫ້ FC ໄດ້ເຫັນນຳແດ່ວ່າ ຢູ່ປະເທດໄທກໍມີຄືກັນບໍ່ ພໍ່ແມ່ພີ່ນ້ອງ ແບບນີ້ເນາະ ເພິ່ນກໍເຄີຍຄົ້ນພົບຄືກັນບໍ່? ຢູ່ປະເທດລາວນີ້ກໍ ເພິ່ນກໍຄົ້ນພົບເນາະ. ໂອ້ ນີ້ພະພຸດທະຮູບກໍອົງງາມໆເລີຍເນາະ ຍັງບໍ່ທັນໄດ້ແຕກໄດ້ຫັກເດ້ ບາງອົງກໍໄດ້. ກໍໜ້າຈະມີທອງຄຳນຳແຫຼະເນາະທຸກຄົນ ເປັນເຄື່ອງເກົ່າຂອງແກ່. ນີ້ບ່ອນເພິ່ນຂຸດຄົ້ນພົບກໍໄດ້ ຫຼືວ່ານາງນ້ອຍນີ້ບໍ່ ທີ່ວ່າຊື່ສຸກສະຫວັນນະກໍໄດ້. ໂອ້ຍ ເປັນບຸນຫຼາຍໆເນາະ ສາທຸບຸນເດີ ບຸນຄ້ຳນຳສູ່ FC ກໍຂໍໃຫ້ມີຄວາມສຸກຄວາມຈະເລີນໃນໜ້າທີ່ການງານ ໃນເຮືອນໃນຊານ ປົກປັກຮັກສາຄຸ້ມຄອງ ໄດ້ມາເຫັນມື້ນີ້ກໍໄດ້. ບ່າວບາງກໍດີໃຈແຮງ ພໍ່ແມ່ພີ່ນ້ອງເອີຍ ໄດ້ເຫັນເນາະ ບໍ່ເຄີຍເຫັນແບບນີ້ຈັກເທື່ອ ໄດ້ຄິດວ່າຊິບໍ່ມີແລ້ວແບບນີ້ເນາະ. ຄິດວ່າບໍ່ມີແລ້ວ ເພິ່ນເລີຍຊິໄປຝັງໄວ້ຫັ້ນນະ. ປາໂທ້ ມີແຕ່ພະພຸດທະຮູບຫຼາຍໆອົງ ຈົນຮອດ 105 ອົງ ຫຼາຍກະເດກະດໍເນາະ FC ເນາະ. ຢູ່ທາງໃຕ້ພຸ້ນເດ້ ພໍ່ແມ່ພີ່ນ້ອງ ພາກໃຕ້ ພາກໃຕ້ຂອງລາວເນາະ ຢູ່ເມືອງໂຂງພຸ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ປາຕິໂທ ເພິ່ນກໍພາກັນເບິ່ງເນາະ ຄົນມາກັນຫຼາຍໆ ພໍ່ແມ່ພີ່ນ້ອງ ບໍ່ວ່າຈະເປັນອົງນ້ອຍອົງໃຫຍ່ ສາທຸເດີ ສາທຸ FC ຢູ່ດີມີແຮງເນາະ. ຄລິບນີ້ກໍໄດ້ເອົາມາຝາກ FC ທຸກຄົນທຸກທ່ານ. ບ່າວບາງກໍຂໍຂອບພະຄຸນທຸກຄົນທີ່ມາສົ່ງກຳລັງໃຈໃຫ້ບ່າວບາງ. ບ່າວບາງກໍຂໍອວຍພອນໄຊໃຫ້ທຸກຄົນຢູ່ດີມີແຮງ ແລະກະສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບເດີພີ່ນ້ອງເດີ. ບ່າວບາງກໍຍົກສະເກົ້າເທົ້າສະໂຮ ຂໍໃຫ້ FC ນີ້ມີແຕ່ຄວາມສຸກເນາະ ແລະກະຕິດຕາມເບິ່ງຄລິບວິດີໂອບ່າວບາງຕະຫຼອດໄປ ພໍ່ແມ່ພີ່ນ້ອງເນາະ. ບາງທີກໍຜິດພາດປະການໃດກໍຂໍໂທດຂໍອະໄພນຳ FC ຄືກັນໄດ໋ ບ່າວບາງກໍໄດ້ເນາະ. ແຕ່ວ່າຄົນມາເບິ່ງນີ້ກໍຫຼາຍ ໜ້າຈະໝົດບ້ານພຸ້ນແຫຼະເນາະ. ເພິ່ນກໍໄດ້ລົງຂ່າວທາງເຟສບຸກເນາະ ທາງອອນລາຍເນາະ. ທາງອອນລາຍກຳລັງມາແຮງເປັນກະແສເລີຍຕອນນີ້ ຄົ້ນພົບພະພຸດທະຮູບຢູ່ທີ່ເມືອງໂຂງ ແຂວງຈຳປາສັກບໍ ອີ່ຫຍັງນີ້ແຫຼະເນາະ ລືມແລ້ວເດ້ຫັ້ນ. ຕິໂທ ທຸກຄົນເອີຍ ຫຼາຍແຮງ ຫຼາຍແຮງ. ເພິ່ນໄປຝັງໄວ້ເປັນບຸນຂອງນາງແລ້ວທີ່ໄດ້ໄປຄົ້ນພົບເນາະ. ຄັນວ່າບຸນບໍ່ມີ ບຸນບໍ່ຫຼາຍ ສາຍບໍ່ຍາວນີ້ ບໍ່ໄດ້ເຫັນເດ້ ພໍ່ແມ່ພີ່ນ້ອງເນາະ ບໍ່ໄດ້ມີຄວາມບັງເອີນເດ້. ຄືກັນກັບ FC ກັບບ່າວບາງນີ້ແຫຼະ ບາງທີຊິໄດ້ເຫັນຕັ້ງແຕ່ຢູ່ນຳຢູທູບກໍບໍ່ຈັກເນາະ ບໍ່ໄດ້ເຫັນຕົວຈິງກໍບໍ່ຈັກແຫຼະ. ຄັນບຸນບໍ່ຮອດຍອດບໍ່ເຖິງພຸ້ນແຫຼະ ຈັ່ງຊິໄດ້ມາພົບມາພໍ້ກັນນະ FC ທຸກຄົນ. ເອົາ ໄປແລ້ວເດີພີ່ນ້ອງເດີ ສະຫວັດດີຄັບ.